ອາລົມດີເນາະ ດຽວນີ້ບໍ່ໄດ້ເຫັນດົນເນາະ. ໂດຍ FC ຖາມວ່າບ່າວພັງໄປທາງໃດດຽວນີ້ ຄືບໍ່ເຫັນ? ໄປເຮັດງານ ເຮັດງານວຽກ ເຮັດງານ ຫາເງິນກ່ອນ. ແລ້ວບໍ່ວິດກັບຜູ້ນີ້ເນາະ. ໄປປ້ອງ. ສະບາຍດີພີ່ນ້ອງ ສະບາຍດີຕອນແລງ. ພໍດີບ່າວຮຽງຫາກໍມາແຕ່ເມືອງນອງ ມື້ນີ້ໄປສົ່ງເມຍບ່າວເບື່ອຍ ບໍ່ສະບາຍ ໄປກວດແລ້ວແຂ້ງ ໜ້າແຂ້ງມັນປັ້ນນະ ມັນປັ້ນ ມັນໄຂ້ຈົນແດງ ຫົກມື້ແລ້ວ. ພໍດີໄປຮອດໂຮງໝໍໄປກວດ ເພິ່ນກໍເວົ້າວ່າອັກເສບນະ ມັນເຈັບຫຼາຍມື້ແລ້ວ ແຕ່ວ່າບ່າວເບື່ອຍກໍເຊື່ອທາງສາທາລະນະຫຼາຍກວ່າ. ບັດພາໄປກວດກໍຮູ້ອາການກໍຄື ເຂົາບໍ່ໃຫ້ກັບມາ ໃຫ້ນອນຢູ່ພຸ້ນເລີຍ. ແຕ່ບ່າວຮຽງກໍໄປແຕ່ເຊົ້າໆພຸ້ນແຫຼະ ກິນເຂົ້າເຊົ້າ ປັ້ນເຂົ້າເຊົ້າໜ້ອຍໜຶ່ງ ແລ້ວກໍໄປພຸ້ນ. ແລ້ວຕອນນີ້ກັບມາບໍ່ທັນໄດ້ກິນເຂົ້າທ່ຽງຊ້ຳ ຊິຫາປີ້ງຊີ້ນຕຳໝາກແຕງກ່ອນພີ່ນ້ອງເອີຍ. ບັນຍາກາດຝົນຕົກຕອນນີ້ 5 ໂມງປາຍແລ້ວ ນີ້ ຕົກໄດ້ຕົກດີອີ່ຫຼີປີນີ້ ໄປທາງໃດກໍບໍ່ໄດ້ນີ້. ລົດກໍ ໂອ້ ຢ້ານຄາ ເພາະທາງມັນກໍເປັນຮ່ອງ ມັນເພ. ມື້ນີ້ກໍບໍ່ໄດ້ໄປທາງໃດ ມີແຕ່ຊິຖ່າຍລອບໆບ້ານໃຫ້ເບິ່ງພີ່ນ້ອງເອີຍ. ຢາກກິນເປັດກິນໄກ່ ແຕ່ວ່າມັນລາຄາສູງຢູ່ບ້ານ ເປັດກໍໂຕໜຶ່ງ 4-5 ແສນ ເປັນເງິນບາດກໍປະມານ 700-800 ແພງອີ່ຫຼີ. ເປັດອີ່ແມ່ຫາກໍລ້ຽງ ເບິ່ງລົດບ່າວຮຽງນະ ຄຸ່ງມາເລີຍນີ້. ມື້ນີ້ປ່ຽນກາບເບກຄູ່ໜຶ່ງ 950,000 ແລ້ວກໍມີບີທາງໃນອີກ ແຕກຄືກັນ ແຕກແລ້ວກໍປ່ຽນເບິດ ລ້ານເອັດ ຂ້າງລະເທົ່າໃດກໍ 550,000 ບີໂຕນີ້ແຕກພີ່ນ້ອງ ນີ້ ບີແກນໂຕນີ້ ນີ້ ຈັກເຂົາເອີ້ນແນວໃດ ບີໂຕນີ້ນີ້ ຂ້າງນີ້ 550,000 ຂ້າງນີ້ກໍ 550,000 ໂຕນີ້ ຄູ່ໜຶ່ງ ລ້ານເອັດ. ແລ້ວກໍຢາງລົດມື້ນັ້ນນັ້ນ ມື້ນັ້ນກໍຮັບຄົນເຈັບຢູ່ລະເບົານ້ຳ ພາໄປກວດຢູ່ເຊໂປນ ແລ້ວກໍໄປຮັບຈາກເຊໂປນສົ່ງຢູ່ລະເບົານ້ຳ ກັບມາແລ້ວຕີນລົດເບື້ອງນັ້ນແຕກ. ສາເຫດທີ່ມັນແຕກ ເພາະວ່າຕອນທີ່ບ່າວຮຽງຂຶ້ນນະ ແບບນີ້ແຫຼະ ຝົນຕົກມື້ນັ້ນນະ ບໍ່ຄິດວ່າທາງມັນຊັນ ແລ້ວມັນຄິດວ່າລົດຊິຂຶ້ນໄດ້ ເອົາໄປເອົາມາຂຶ້ນບໍ່ໄດ້ບັດນີ້ ແລ້ວກໍຄົນເຈັບກໍເຈັບໜັກຫັ້ນນະ ກໍເລີຍຈຳເປັນບັດນີ້ ຖອຍກໍຖອຍບໍ່ໄດ້ ຂຶ້ນໄປກໍຂຶ້ນບໍ່ໄດ້ ມັນເປັນທາງພຸ້ນມັນເປັນຮ່ອງຫັ້ນນະ ຄັນລົດຕົກລົງນັ້ນແຫຼະກໍແລ້ວ ມັນຍາກບັດນີ້ ກໍເລີຍເອົາຄົນນະລົງກ່ອນ ລົງເບິດສາມຄົນ ເພາະວ່າຈະໄປ ຊຸມເພິ່ນໄປນຳກັນກັບບ່າວຮຽງສາມຄົນ ເອົາຄົນລົງກ່ອນ ບ່າວຮຽງກໍບືນຂຶ້ນນະ ມັນບໍ່ມີຄົນມາຊ່ອຍ ບືນຂຶ້ນແລ້ວກໍໄໝ້ເລີຍຕີນລົດນີ້ນະ. ພໍດີໄປສົ່ງເຂົາແລ້ວກັບມາຮອດບ້ານ ພໍດີຮອດເຮືອນບ່າວເດືອນ ຕີນລົດແຕກ ໃຄແຕ່ວ່າມາຮອດບ້ານ ເພາະວ່າຊ່ວງນີ້ກໍຄົນເຈັບຄົນໄຂ້ຫຼາຍ ແລະບ່າວຮຽງກໍພາເຂົາໄປແບບເກືອບທຸກອາທິດເລີຍນະ ພາເຂົາໄປໂຮງໝໍເມືອງນອງ ໂຮງໝໍເມືອງເຊໂປນ ບາງເທື່ອຢູ່ສຸກສາລາ ຢູ່ຫັ້ນຢູ່ນີ້ ບາງຄົນກໍຊ່ອຍຄ່ານ້ຳມັນ ບາງຄົນກໍບໍ່ຊ່ອຍ ແລະບາງຄົນຊ່ອຍ ບ່າວຮຽງກໍເອົາເຄິ່ງໜຶ່ງ. ຄັນບໍ່ນີ້ ຄ່າລົດນີ້ແຕ່ບ້ານບ່າວຮຽງນີ້ ແຕ່ບາຈະຕຽນນີ້ໄປຮອດເມືອງເຊໂປນນີ້ປະມານ 80 ໂລ ກະນ້ຳມັນລົດກະປະມານ 7-8 ແສນ ເຂົາເຈົ້າເຄີຍເອົານະ ກໍບໍ່ຕ່ຳນີ້. ບາງຄົນກໍເອົາລ້ານຫ້າ ລ້ານສອງ ບາງຄົນກໍ 2 ລ້ານ ແຕ່ຫຼັກໆນີ້ບໍ່ຕ່ຳລ້ານສອງ ລ້ານສອງນັ້ນຕ່ຳສຸດ ລ້ານສອງ ລ້ານຫ້າ 2 ລ້ານ ສ່ວນຫຼາຍເຂົາເອົາ 2 ລ້ານຫ້າ ແຕ່ບ່າວຮຽງກໍແບບວ່າມັນຍາກຫັ້ນນະ ບໍ່ແມ່ນວ່າເຮົາມີ ເອົາແຕ່ຈຸບແຕ່ຄ່ານ້ຳມັນ ຄ່ານ້ຳມັນກໍ 5 ແສນ ກໍບໍ່ຢາກຮອດແລ້ວ ແຕ່ບ່າວຮຽງເອົາ 5 ແສນ ເອົາໄປເອົາມາລົດຕົວເອງຊໍນັ້ນຊໍນີ້ນັ້ນ ເສຍເງິນຕົວເອງ. ຄືມື້ນີ້ກໍພາບ່າວເບື່ອຍໄປ ພາຄອບຄົວບ່າວເບື່ອຍໄປ ແຕ່ວ່າບ່າວເບື່ອຍກໍຄືເຂົ້າໃຈນຳກັນແຫຼະ ລາວກໍບໍ່ມີເງິນຫັ້ນນະ ເພິ່ນກໍຍັງບໍ່ທັນໃຫ້ຄ່ານ້ຳມັນ ມີແຕ່ບ່າວຮຽງຈົກເງິນຕົວເອງໃສ່ນ້ຳມັນ 5 ແສນ ແລະແປງລົດຕົວນີ້ເປັນ 2,340,000 ລວມທັງເງິນຈອດຕີນລົດບີຄູ່ໜຶ່ງ ແລ້ວກໍກາບເບກຄູ່ໜຶ່ງ. ໄດ້ລົດບໍ່ໄດ້ງ່າຍພີ່ນ້ອງເອີຍ ໄດ້ລົດເບິດເງິນນຳລົດ ຂະໜາດບໍ່ໄດ້ຄ່ອຍໄປທາງໃດເດ້ ຈັກໜ້ອຍຊໍນັ້ນຊໍນີ້ ເພາະວ່າບ່າວຮຽງກໍຊື້ລົດມືສອງແດ່ ແຕ່ວ່າມັນກໍຖ້າທຽບກັບລົດລິໂບໂລ ລົດຕູ້ຄືລົດອ້າຍ ກໍໄຄກວ່າ ມັນກໍບໍ່ໄດ້ຊໍຫຍັງ ຈັກໜ້ອຍກໍຕ້ອງໄດ້ປ່ຽນນ້ຳມັນເຄື່ອງ ແລ້ວກໍຕ້ອງປ່ຽນຕີນນັ້ນ ຕີນຫຼັງ ຕີນໜ້ານະ ປ່ຽນແລ້ວຕອນປີກາຍນີ້. ຝົນຕົກນີ້ ແລະມື້ນີ້ກໍມີແຂກພິເສດມາພີ່ນ້ອງເອີຍ ມີບ່າວສາລີເພິ່ນມາແຕ່ເມືອງພີນ ດຽວຈະຖາມເພິ່ນວ່າເພິ່ນມາຈ ຈັກຄົນ ແລ້ວບ່າວຮຽງກໍຊິເຮັດກິນສູ່ກິນມື້ນີ້. ສະບາຍດີບ່າວພັງ. ສະບາຍດີ. ໂອ້ ອາລົມດີເນາະ ດຽວນີ້ບໍ່ໄດ້ເຫັນດົນເນາະ. ໄປ FC ຖາມວ່າບ່າວພັງໄປທາງໃດດຽວນີ້ ຄືບໍ່ເຫັນ? ໄປເຮັດງານ ເຮັດງານວຽກ. ເຮັດງານວຽກ. ໄດ້ເງິນເທົ່າໃດ? ໄດ້ເງິນ 3 ລ້ານ 8. 3 ລ້ານ 8. ຈະເອົາເງິນໂຕນີ້ໄປແຕ່ງເມຍບໍ່? ບໍ່. ຫາເງິນຊື້ໂກໂປ້ກ່ອນ. ຫາເງິນຊື້ໂກໂປ້ກ່ອນ. ໂດຍ. ມື້ໃດຊິເອົາເມຍ? ຍັງເອົາຢູ່ ແຕ່ເງິນບໍ່ມີນະ. ຫາເງິນກ່ອນ. ແລ້ວບໍ່ວິດກັບຜູ້ນີ້ເນາະ. ບ່າວພັງ ແຕ່ກ່ອນເພິ່ນວ່າຄື ເພິ່ນວ່າເຊົາແລ້ວ ເຂົາມີຄົນໃໝ່ແລ້ວ ບໍ່ຈັ່ງຊັ້ນຈັ່ງຊີ້ ເອົາໄປເອົາມາບໍ່ວິດກັບຄົນເກົ່າ. ບໍ່ມີແລ້ວເນາະ. ຕາຍ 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 ຕາຍ. ເຮັດແນວໃດຂອງເກົ່າມັນ ຖ່ານໄຟເກົ່າບໍ່ເປົ່າມັນກໍລຸກ ເຂົາວ່າເນາະ. ແມ່ນໆ. ໃຜຂໍຄືນດີນະ? ເອີຍ ຍັງບໍ່ກ້າບອກນະຕອນນີ້ນະ. ຍັງບໍ່ກ້າບອກ. ໄດ້ໄປຫາກັນແລ້ວບໍ່? ແຕ່ຄືນດີກັນນະ ໄດ້ໄປຫາກັນແລ້ວຫຼືຍັງ? ບໍ່. ຍັງບໍ່ທັນໄປເລີຍ. ລາວນະເຮັດງານ. ເຮັດງານຢູ່ໃສ? ຢູ່ສະຫວັນ. ໂອ້ ລາວເຮັດງານຢູ່ສະຫວັນ ກະຢືມເງິນລາວເລີຍ ແລ້ວເງິນເຈົ້າ 3 ລ້ານ 8 ເຈົ້າກະຢືມເງິນລາວອີກ ເຈົ້າກະຊື້ໂກໂປ້ໃໝ່ເລີຍ ໂກໂປ້ໃໝ່ມີແຕ່ 5 ລ້ານ 9 ມີແມັມພ້ອມ. ບໍ່ຕ້ອງຊື້ມືສອງ ມັນຊໍ ຊື້ມືໜຶ່ງເລີຍ ແລ້ວມັນກໍໃຊ້ໄດ້ 3-4 ປີພຸ້ນ ເພາະວ່າເງິນເຈົ້າກໍ 3 ລ້ານ 8 ເອົາເງິນລາວລ້ານ 1 ກໍ 5 ລ້ານ 9 ພໍດີເລີຍ. ໂອ້ ບໍ່ວິດເນາະ ເປັນໄດ ລາວກໍງາມໄດ໋ ງາມສູງ. ໃຜເຄີຍເບິ່ງຄລິບບ່າວຮຽງຕອນນັ້ນ ມື້ຮັບໄພ້ນັ້ນ ມື້ນັ້ນສາວບ່າວພາງກໍມາ ກໍງາມຢູ່ໄດ໋ ຄົນງາມຄົນສູງ. ມື້ນີ້ມີແຂກພິເສດ. ສະບາຍດີບ່າວສາລີ. ໂດຍ ສະບາຍດີ ແລະ ສະບາຍດີ ບ່າວເຄ. ບ່າວຫຍັງເກາະ? ບ່າວເຄ. ບ່າວເຄເນາະ. ແມ່ນ ມາສອງຄົນ ປໍ ມາແຕ່ເມືອງເຊໂປນ ເມືອງພີນ. ແມ່ນ ຄົນລະເມືອງເລີຍເນາະ. ຄົນລະເມືອງເລີຍ ເມືອງພີນ ແລ້ວກໍເມືອງເຊໂປນ ແລ້ວກໍຈຶ່ງມາເມືອງນອງ ສາມເມືອງເລີຍ. ເດີນທາງໄກຊ່ວງຝົນຊ້ຳ. ເປັນແນວໃດດຽວນີ້ ຄືໄປຫາແຕ່ຜູ້ສາວນ້ອຍ ດຽວນີ້ເມຍບໍ່ຮ້າຍບໍ່? ບໍ່ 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 ມັນຢູ່ໃນຊ່ວງຄລິບແບບນີ້ແຫຼະ ປັບປຸງແຫຼະ ປັບປຸງຄລິບແລ້ວ. ຜູ້ສາວກໍເນັ້ນ ແລ້ວກໍວິຖີຊີວິດກໍຖ່າຍເດ້. ຊ່ວງໜຶ່ງກໍເຂົ້າປ່າຫາກິນ ຊ່ວງໜຶ່ງກໍຖ່າຍໃສ່ບຸນ ຫຼາຍຢ່າງ ປັບປ່ຽນໃນຊ່ອງ. ຄືມີສອງຊ່ອງ ບໍ່ແມ່ນບໍ່? ຊ່ອງໜຶ່ງກໍກຽມຢາກເຂົ້າປ່າໂດຍຕົງ ແຕ່ວ່າມັນບໍ່ສະດວກການຖ່າຍແລ້ວ. ເປັນຫຍັງ? ຝົນຕົກຫຼາຍແລ້ວມັນກໍ ເຂົ້າບໍ່ໄດ້. ແມ່ນ. ໂອ້ ກໍບໍ່ຕ່າງກັນເນາະ. ລຸຍເປັນຊ່ອງຫຼັກ. ຄືຊ່ອງສາລີວັນນານັ້ນແຫຼະ. ດຽວນີ້ຫຼັກໆນະ ຖ່າຍແຕ່ຜູ້ສາວບໍ່? ກໍບໍ່ເອົາຫຼາຍຜູ້ສາວຄືກັນ ເອົາຈຸດວິຖີຊີວິດ ແລ້ວກໍເນັ້ນໄປຜູ້ສາວໃນໝູ່ບ້ານພ້ອມ ອ້ອມຄ້ອມໄປເດ້ ຫຼາຍໆຢ່າງ ປະສົມປະສານ. ຂ້ອຍຢາກເປັນກະເທີຍ ເຈົ້າກໍມາຖ່າຍຂ້ອຍໄດ້ບໍ່? ແຕ່ວ່າ ໄດ້ຄືກັນ. ຊັ້ນມາຖ່າຍຂ້ອຍແດ່ເດີ ຂ້ອຍຈະເປັນກະເທີຍແລ້ວບັດນີ້. ມາຖ່າຍແຕ່ຜູ້ສາວບໍ່ໄດ້ເດີ ເມຍຮ້າຍເດີ. ໂອ້ໂຫ ຂ້ອຍກໍບາງທີກໍບໍ່ໄດ້ເມືອບ້ານນະ ຝົນຕົກ ທີນີ້ໄປເດີນທາງໄກ. ຊ່ວງນີ້ລີບຂາຍ ຢາກໄດ້ຍອດວິວນຳ. ເມຍບໍ່ຮ້າຍບໍ່ ໄປຫາຖ່າຍແບບ ຖ່າຍໄປນອນບ້ານຄົນອື່ນເລີຍ ແລ້ວກໍໄປຫາຜູ້ສາວແລ້ວບໍ່ຮ້າຍບໍ່? ກະໄດ້ຢູ່ ກະໄດ້ຢູ່ ແຕ່ວ່າຕ້ອງກັບບ້ານ. ໄດ້ຢູ່ ມື້ສອງມື້ໄດ້ຢູ່. ໄດ້ລູກຈັກຄົນແລ້ວ? ຄົນໜຶ່ງແລ້ວ. ຄົນໜຶ່ງແລ້ວ ໄດ້ກຳໄລແລ້ວເນາະ. ທຶນກໍໄດ້ຄືນ ໄດ້ກຳໄລແລ້ວບັດນີ້ 7-8 ເດືອນ. ແລ້ວກໍບ່າວເຄເດ້? ໂດຍ. ຖ່າຍຫຍັງດຽວນີ້? ຖ່າຍວິຖີຊີວິດແຖວບ້ານນີ້ແຫຼະ. ເປັນຈັ່ງໃດ ທາງມາສະບາຍຢູ່ບໍ່? ສະດວກສະບາຍບໍ່ທາງມານີ້? ໂອ້ ໂຄດຍາກເລີຍ. ຍາກເນາະ. ມີຂີ້ຕົມຫຼາຍ ແລ້ວກໍມື່ນຫຼາຍ. ຍາກເລີຍຊ່ວງນີ້ ແຕ່ວ່າເຮົາກໍຕ້ອງໄດ້ ມັນມີບາງຊ່ວງຕ້ອງໄດ້ຍ່າງເອົາກໍມີ. ໂອ້ ເປັນຈັ່ງໃດ ອັນນ້ຳເຊເດ້ຊະ ຂ້າມສະດວກສະບາຍຢູ່ບໍ່? ນ້ຳບໍ່ຂຶ້ນບໍ່ດຽວນີ້ນະ? ນ້ຳຂຶ້ນ ແຕ່ວ່າຂ້າມຂີ່ເຮືອໃຫຍ່ເຂົາເຈົ້າ. ຂີ່ເຮືອໃຫຍ່ຕ້ອງໄດ້ແບບວ່າ ຝົນຕົກອັນນະ ທາງໃດກໍ ທາງນັ້ນກໍຕົກດີຄືກັນເນາະ. ແມ່ນ ແບບນີ້ແຫຼະ. ເປັນຈັ່ງໃດ ເຂົ້ານ້ຳໄດ້ກ່ຽວເລີຍ? ຍັງ. ບອກໜ່ອຍເດີ ກ່ຽວເຂົ້າເດີ. ທາງນີ້ຊິສຸກໄວກວ່າເຂົາ. ອັນນີ້ເຂົ້າໄຮ່ ທາງພຸ້ນເຂົ້ານາ. ເຂົ້ານາກໍຍັງ ຊ່ວງຕັ້ງທ້ອງ. ມື້ນີ້ຊິຕຳບັກແຕງນັ້ນແຫຼະ ຕຳບັກແຕງກັບປີ້ງຊີ້ນສູ່ແຂກຄົນກິນພີ່ນ້ອງ. ບັກແຕງນ້ອງດາຊື້ມາ ຕຳບັກແຕງກັບປີ້ງຊີ້ນ. ໂອ້ ຍິ້ມເປີຍໆນະ ບ່າວພາງນີ້ ຕາຍແລ້ວ ອາລົມດີອີ່ຫຼີດຽວນີ້ນະ. ແລ້ວທາງນີ້ເດ້ ສະບາຍດີບ່າວບຸນເມືອງນອງ. ສະບາຍດີ. ເດັກລ້ຽງງົວຄືເກົ່າບໍ່? ແມ່ນ ມື້ນີ້ກໍລ້ຽງງົວ ລ້ຽງງົວຕະຫຼອດ. ບໍ່ຫຍັງ ເຈົ້າລ້ຽງງົວຕະກີ້ງົວຮອດ 20 ໂຕ ດຽວນີ້ຍັງເຫຼືອສາມໂຕ ເຮັດແນວໃດມັນຈັ່ງນ້ອຍລົງນີ້ນະ? ຂາຍເບິດແລ້ວ. ໂອ້ ຕາຍ ຕາຍ ຕາຍ. ຄົນອື່ນແຫຼະເຂົາຊື້ງົວໂຕໜຶ່ງ ແລ້ວເຂົາລ້ຽງໄປແລ້ວມັນຊິເພີ່ມຂຶ້ນ. ບັດເຈົ້ານີ້ງົວເປັນ 20 ໂຕແລ້ວ ເຈົ້າມາລ້ຽງນີ້ຍັງເຫຼືອສາມໂຕ ແລ້ວເຮັດແນວໃດແບບນີ້ນະ? ຕາຍ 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 ຕາຍ. ສ່ຳກັບລົງທຶນໃຫ້ 100 ລ້ານ ແລະ ມາເຫຼືອເງິນແຕ່ 10 ລ້ານ ແບບນີ້ແຫຼະພີ່ນ້ອງເອີຍ. ຈັກຊິກ້າລົງທຶນຫຼືບໍ່ ຄັນແບບນີ້ນະ. ໜາວເດ້ພີ່ນ້ອງເອີຍ ເພາະວ່າຝົນຕົກລິນສີ່ມື້ແລ້ວ ມືດເບິດທາງໃດກະ ຊິໄປປ່າໄປດົງກະເບິ່ງກ່ອນພີ່ນ້ອງເອີຍ ເບິ່ງຕາມຝົນຟ້າອາກາດນີ້ແຫຼະ ຝົນຕົກກະບໍ່ໄດ້ໄປ. ໂອ້ ຊີ້ນພີ່ນ້ອງເອີຍ ຊີ້ນງົວນີ້ ປີ້ງຊີ້ນສູ່ບ່າວສາລີກັບບ່າວເຄ ສອງອ້າຍນ້ອງເພິ່ນກິນກ່ອນ. ບໍ່ຮຽນກໍບໍ່ໄດ້ກິນເຂົ້າທ່ຽງເລີຍ. ແພງ ອັນນີ້ນ້ອງຈຳປາຊື້ໄວ້ ຊີ້ນຖ່ານກໍຍັງຢູ່ນະ ນ້ອງຈຳປາຊື້ໄວ້ແຕ່ເພິ່ນມາພັກວຽກກໍໄດ້. ສ່ຳນີ້ພໍແລ້ວນີ້ ເອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຕອນພໍ. ອັນນີ້ປະ ປະພານກິນນຳກັນເດີ. ນີ້ເຄືອ ປາດ ປີ້ງຊີ້ນເປັນຕາກິນແທ້ ຫອມ. ຍິ້ມອີກແລ້ວ ບ່າວພາງນີ້ ໂດມເອີຍ. ສະບາຍດີບໍ່ໂດມ? ໂອ້ ຫຼໍ່ເນາະບໍ່ໂດມເນາະ ດຽວນີ້ເນາະ. ວ້າ ຫຼໍ່ອີ່ຫຼີ ບັດເຫັນດຽວນີ້ ຫຼໍ່ລາກດິນ. ຍັງເປັນເດັກລ້ຽງງົວຄືເກົ່າລະວະ? ຈັກໂຕງົວເຈົ້ານະ? ໂອ້ ສາມໂຕແມ່ນວ່າແຕ່ເມຍເລີຍເນາະ. ເປັນລູກຊາຍຫຼ້າພ້ອມພີ່ນ້ອງເອີຍ. ບ່າວພາງນີ້ກັບຜູ້ຊາຍກັບລູກຊາຍຫຼ້າຄືກັນ ແຕ່ວ່າມີຜູ້ຍິງອີກສອງຄົນ. ຊິຊ່ອຍເທົ່າໃດ ບ່າວພາງເອົາເມຍເຈົ້ານີ້ ມີແລ້ວບໍ່ເງິນຊ່ອຍນະ? ໂອ້ຍ ຕາຍແລ້ວ ເສັດ ລົດຂ້ອຍບັດນີ້ຕ້ອງແກ່ເຖົ້າແກ່ໄປອີກແລ້ວບັດນີ້. ຕຳແຕງກ່ອນ. ມາເດີພີ່ນ້ອງ ມາກິນເຂົ້າທ່ຽງເຂົ້າແລງນຳກັນເລີຍ ຫ້າຄົນ. ມາ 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 ຂໍອະນຸຍາດເດີ. ນີ້ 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 ມາດົນກິນເທື່ອໜຶ່ງ. ເອົາຄົນລະຟອງ. ເອົາມາດົນ ເອົາຜ່ານຕົວນີ້ ບໍ່ແຊ່ເຢັນ. ຢ່າ ເອົາພີ່ນ້ອງ ນຳກັນເລີຍບັດນີ້ ຈັກແຊບບໍ່ແຊບບໍ່ຮູ້. ຕຳບັກແຕງ ຊີ້ນ ປີ້ງຊີ້ນ. ເປັນໃດຕຳບັກແຕງ ແຊບບໍ່ ບ່າວສາລີ? ໄດ້ ໄດ້ ມັນກໍວຽກເນາະ. ແມ່ນ. ແມ່ນຢູ່. ເອົາ ບ່າວພັງ ດັງແນ່ພີ່ນ້ອງ ດັງສຽງຝົນຕົກ. ມາກິນຢູ່ເຮືອນຄົວມັນເລີຍດັງ. ອັນນີ້ກ້ອຍ. ບ່າວເຄມາຄັ້ງແລກແລ້ວບໍ່? ເປັນຈັ່ງໃດ ລອງກິນຝີມືບ່າວຮຽງເປັນຈັ່ງໃດ? ແຊບບໍ່? ບໍ່ແມ່ນຍ່ອງແຕ່ຕອນນີ້ບໍ່? ນຳຫຼັງ ໂອ້ ເຄັມເກືອ. ຝົນຍັງຕົກຢູ່ເດີພີ່ນ້ອງເອີຍ ເຫັນບໍ່? ນີ້ທາງຫຼັງ ຍັງບໍ່ມີໝ່ອງໄປພີ່ນ້ອງເອີຍ ມັນຝົນຕົກນີ້ແຫຼະ ໄປທາງໃດກໍບໍ່ໄດ້ ໄປທາງໃດກໍຍາກ ມີແຕ່ຢູ່ບ້ານຢູ່ຊ່ອງນັ້ນແຫຼະ ຍາມຄັນຝົນເຊົາຕົກກໍຊິລອງຊວນທີມງານ ລອງປຶກສາກັບທີມງານເບິ່ງວ່າຊິໄດ້ໄປທາງໃດນະ ເຮົາກໍຍັງບໍ່ຮູ້ ແລ້ວກໍມື້ນີ້ກໍມີບ່າວສາລີກັບບ່າວເຄເພິ່ນມາຢ້ຽມມາຢາມພີ່ນ້ອງ ມາແຕ່ເມືອງພີນຄົນໜຶ່ງ ມາແຕ່ເມືອງເຊໂປນຄົນໜຶ່ງ ເພິ່ນມາຢ້ຽມມາຢາມ ກໍບ່າວຮຽງກໍບໍ່ໄດ້ມີຫຍັງ ເພາະວ່າບໍ່ໄດ້ກະກຽມ ເພິ່ນກໍບໍ່ໄດ້ໂທບອກລ່ວງໜ້າ ພໍດີບ່າວຮຽງມາຮອດ ກັບມາແຕ່ເມືອງ ແລ້ວກໍພໍດີເຫັນເພິ່ນຢູ່ພີ້ ເພາະມື້ນີ້ກໍຄືໄປສົ່ງເມຍບ່າວເບືອຍນັ້ນແຫຼະ ເພິ່ນເຈັບໄຂ້ ແມ່ບ່າວເບືອຍກໍສ່ຳວ່າເປັນນ້ອງຂອງແມ່ບ່າວຮຽງນະ ກໍບໍ່ແມ່ນນ້ອງຄິງໆນະ ພີ່ນ້ອງຍາດໄກອີ່ຫຼີ ແຕ່ວ່າແມ່ບ່າວຮຽງນັ້ນຄົນດຽວ ແລະເພິ່ນກໍຄົນດຽວຢູ່ພີ້ ກໍສ້າງຮັກສ້າງແພງກັນ ຍາມມີວຽກມີງານທາງໃດກໍປຶກສາຊ່ອຍເຫຼືອກັນແບບນີ້. ເຮົາກໍຊິບໍ່ເວົ້າຫຼາຍຢ່າງ ພີ່ນ້ອງ ສຳລັບ EP ນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າຕິດຕາມໃນ EP ໜ້າພີ່ນ້ອງ. ບາຍ.